ສະບາຍດີທຸກຄົນ, ພົບເຈີກັບສາວລາວຊ່ວງເຊົ້າໆເນາະ. ຕອນນີ້ກະເວລາ 7 ໂມງເຊົ້າ, ແດດກະອອກແຮງໆ, ຊິພາກັນອອກເຮັດງານເນາະ. ມື້ນີ້ອອກໄປສວຍແດ່ໜ້ອຍໜຶ່ງເນາະ, ເພາະວ່າງານບໍ່ຄ່ອຍໄດ້ເລັ່ງລີບເນາະ. ໄປ ຕອນນີ້ 7 ໂມງລະ, ກຳລັງອອກລົດ, ກຳລັງເອົາລົດອອກ, ຈະໄປຕັກເຂົ້າສອງບ່ອນເນາະ, ຢູ່ແຖວນີ້ແຫຼະ, ແຖວໜອງຫຼວງນີ້ແຫຼະທຸກຄົນ. ໜອງຫຼວງກັບໜອງຫານເນາະ. ໄປເຮັດງານນຳກັນ. ນາກໍບໍ່ໄດ້ອອກໄປເບິ່ງຈັກເທື່ອ, ເມື່ອຄືນກໍຝົນຕົກແຮງວ່າຊັ້ນ. ວ່າຈັກເທື່ອ ບໍ່ໄດ້ອອກໄປເບິ່ງຈັກເທື່ອແໝ ນາແໝ. ວ່າບໍ່ໄດ້ອອກໄປເບິ່ງເທື່ອ. ບໍ່. ເອົ້າ ມັນຕ້ອງມີ ເຫັນອອກຈັ່ງຊັ້ນເນາະ. ມັນຕ້ອງມີຈັກ ມັນຈັ່ງມ່ວນ. ຈັກຈັກ ເວົ້າຢູ່ບ້ານວ່າ ເບິ່ງ ບໍ່ໄດ້ອອກໄປເທື່ອ. ຄົນຂີ້ໄລ່ໄປນຳຫັ້ນຍາ. ເອົ້າ ລາວບໍ່ໄດ້ໄປຫາເກັບເຫັດເພາະຍາ? ຕາມລາວດູ. ບໍ່ໄດ້ໄປເກັບເຫັດເພາະນຳໝູ່ບໍ່ຍາ? ເຫັດເພາະໜ່ວຍບັກໃຫຍ່ຕິ. ເພາະຫົວໂລ້ນຕົວນັ້ນ. ເອີ ລ້ຽງຫຼານ ຫົວໂລ້ນອີ່ຫຼີລະ, ບໍ່ມີຜົມຫຼານກໍໄດ້. ເຫັດເພາະຫົວໂລ້ນ. ອອກບ້ານສວຍມື້ນີ້. ບໍ່ທັນສວຍດອກ. 7 ໂມງ 5 ນາທີ ວ່າແມ່ນ 2 ໂມງເຊົ້າ 3 ໂມງ. ຍາມນີ້ມັນ ແມ່ນ ແດດແຮງໆ ແຕ່ເຊົ້າ. ໄປ ພີ່ນ້ອງ ໜາວເບິ່ງແນ່ນີ້. ລຸຍງານນຳກັນ. ແດດຍັງ ໂອ້ຍ ເປັນຕາຈັກຄັກຕາແນ່ແທ້. ສ່ຳຕານີ້ຍັງສ່ຳນີ້ແໝ່ເນາະ. ງາມໆເນາະ ຖ່າຍຈັ່ງຊີ້. ທຸກຄົນ ຕອນນີ້ກະເດີນທາງມາຮອດລົດແລ້ວເປັນທີ່ລຽບຮ້ອຍ ຢູ່ບ້ານໄຜ່ຈານ ໃນເວລາ 7 ໂມງ 58 ນາທີເນາະ. ເຂົາເຈົ້າກະມາຂາຍເຂົ້າ. ຕົ້ນນັ້ນໄປຂົນເຂົ້າຄັບ ສາລະຄາມ. ໂອ້ຍ ແດດຄັກແດດແນ່. ໃສ່ບໍ່ໄດ້ ໃສ່ຢ່າງດຽວ. ໃຫ້ໄປຄິດເດີວ່າ ໃຫ້ເຂົາ ໃຫ້ເພິ່ນຮູ້ຕົວວ່າມານຳຜົວນີ້ເຮັດອີ່ຫຍັງແດ່ ຜົວໃສ່ອີ່ຫຍັງແດ່ ວ່າມາຊື່ໆເດ້. ໂອເຄ ໂອເຄ ລັ່ນເຄື່ອງກະລັ່ນເຄື່ອງ. ອໍ ລັອກທ້າຍ. ຍັງອີ່ຫຍັງເຫຼືອອີ່ຫຍັງບໍ່ນໍ ນຳແມ່ນີ້? ໄປລະ ຕະຫຼາດ. ອຽກ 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 ອຽກ. ເອົາ ທຸກຄົນ ຕອນນີ້ກໍມາຮອດໜ້າສາງເຂົ້າແລ້ວ ເປັນທີ່ລຽບຮ້ອຍ. ສູດໄດ້ອີກ ເນາະ ວົງອະນຸລັກ ໜອງລັກ ມາ ໃນເວລາ 2 ໂມງເຄິ່ງ 2 ໂມງ 32 ນາທີ 8 ໂມງ 32 ນາທີ ຄືມີຮອດຄັນຮົ່ມກັ້ງໄວ້ ຈັ່ງດຽວ. ຮະ ລົດຊິໄປໄດ້ບໍ່ວະ? ບໍ່ໄດ້ ໂອ້ຍ ເວົ້າອະ. ມັນແດດຮ້ອນ ຊ່າງກະຕິດກັນເຫຼືອເກີນ. ນັ້ນ ບ່ອນທີໜຶ່ງເນາະ. ນີ້ເບິ່ງລາຄາເຂົ້າທຸກຄົນ ເຂົ້າໜຽວກັບເຂົ້າເຈົ້ານັ້ນ. ສຳລັບບໍ່ຮູ້ວ່າອັນນີ້ເພິ່ນແປວ່າໂລລະເທົ່າໃດນະ. ມະລິ ໂອ້ຍ 16 ບາດ 50 ບໍ? ເຂົ້າໜຽວ 12 ບາດຖ້ວນ ແມ່ນບໍ່? ອ້າວ ທຸກຄົນ ມື້ນີ້ເຮົາຊິມາຕັກເຂົ້າ ຫົວໜ້າ ຍ້າຍອອກເອງ ຍ້າຍອອກເອງ. ຄືວ່າຊິບຸໄປ ຄືບໍ່ບຸ? ຕັກເຂົ້າຢູ່ນີ້ 5 ຕັນເນາະ ແລ້ວກະຈະໄປຕັກຢູ່ໜອງຫຼວງຕື່ມອີກ. ກຳລັງສັ່ງລົດ ບໍ່ທັນໄດ້ກິນເຂົ້າເຊົ້າຢູ່ທຸກຄົນ. ມື້ນີ້ສາວລາວໄດ້ຫໍ່ເຂົ້າມາເນາະ ຫໍ່ ຫຍັງກໍ ອ່ອມເນື້ອເນາະ ອ່ອມຊີ້ນ ແລ້ວກະເຂົ້າໜຽວຫໍ່ມານຳ ກະມາ ອັນນີ້ເພີ່ມພະລັງ ແກ້ເມື່ອຍ. ນີ້ ນີ້ ນົມໝີ ມາກິນນຳທຸກຄົນ. ໄດ້ແຕ່ອ່ອມເນື້ອນີ້ແຫຼະແນວກິນ ໄດ້ມື້ລະເມນູເນາະ. ເອົາ ເຮັດງານກ່ອນຈັ່ງຄ່ອຍກິນ. ເປັນຈັ່ງໃດດຽວສາວລາວຄ່ອຍອັບເດດໃຫ້ເບິ່ງອີກລອບໜຶ່ງເດີ. ດົມຄັກຫຼາຍເດີ ຖືກມຸງມາ. ບາງທີ ນັ້ນລະ ພາກັນດົມຄັກ ຖືກມຸງໝາຍ່ຽວ. ດົມທັງເກັບເດີ ຍ່າງ ແລ້ວເບິ່ງໝາມັນແລ່ນອ້ອມກອງເຂົ້າ. ກຳລັງເທເຂົ້າ ເຂົ້າກະສອບ. ຢູ່ຫ້ອງນີ້ບໍ່ທີ່ເຮົາຊິຕັກອ້າຍ? ອັນນີ້ແມ່ນບໍ່? ອໍ ເອົາຖ້າ. ຖືກກິ່ນອີ່ຫຍັງຢູ່ບໍ່ ດົມເຂົ້າຫັ້ນ? ກິ່ນຫຍັງ? ກິ່ນໝາ. ກຳລັງຊິຕັກເຂົ້າຂຶ້ນລົດ. ທາງຕັກກະແຄບໆ ກະຢາກຕັກຍາກແດ່ຈັກໜ່ອຍ ໃຊ້ເວລາພຸ້ນນະ. ເຂົາເຈົ້າກໍມາຂາຍເຂົ້າ ຊາວບ້ານກໍມາຂາຍເຂົ້າ. ສ່ວນຊິໄດ້ຕັກໜຶ່ງ. ໂອ້ ໝົດກັດເລີຍ. ໄງຄັນໄຂ່ເລີຍ. ເອົາ ທຸກຄົນ ດຽວຕັກແລ້ວຍາມໃດເປັນຈັ່ງໃດ ດຽວສາວລາວຄ່ອຍອັບເດດໃຫ້ເບິ່ງອີກລອບໜຶ່ງເດີ. ກຳລັງຕັກຢູ່. ທຸກຄົນ ຕອນນີ້ກະຕັກແລ້ວລຽບຮ້ອຍ ໃນເວລາ 3 ໂມງ 31 ນາທີເນາະ. ໄປ ບັດນີ້ເດີນທາງໄປຕັກອີກບ່ອນໜຶ່ງ. ເອົ້າ ອີ່ຫຍັງບອກແບກບອກແບກ? ກ້ອນຫີນ. ອ້າຍຢຽບກ້ອນຫີນບໍ່? ອໍ ມັນຕິດຢູ່ນຳມັນດອກຢາງ. ອໍ ເວລາເຮົາແລ່ນກໍຟົ້ງອອກກະດິນ. ວ່າເປັນຫຍັງ ໄປຕັກຢູ່ໜອງຫຼວງຕໍ່. ໄປ ຕອນນີ້ກຳລັງເດີນທາງອອກໄປ. ໄດ້ແຕ່ທ່ອນດຽວນີ້ລະ ເບິດມື້ເບິດເວັນ. ເກັບໝ່ອງໄກມາ ເກັບໝ່ອງໄກມາຫາໝ່ອງໄກ. ເອົ້າ ແມ່ນຄືແລ່ນລົງໄປຢູ່ໃນຂວາງພຸ້ນບາດນີ້. ແມ່ນຢູ່ບໍ່ ຫຼືເພິ່ນຈອດ? ໂອ້ຍ ພຸ້ນຈັ່ງໃດນີ້. ເອົ້າ ລົງໄປຫຍັງພຸ້ນ? ເມື່ອຍຢາກນອນ ລົງໄປພັກຜ່ອນ. ແລ້ວມັນໂຄ້ງບໍ່ໄດ້ບໍ່ ໄດ້ແລ່ນບໍ່ ຫັກພວງມາໄລບໍ່ຄືນ. ໂອ້ຍ ອຸບັດຕິເຫດ ຢ່າງຫຼາຍແນວ. ໄຄຢູ່ ລົງໄປຈັ່ງຊັ້ນຊື່ໆ ບໍ່ເປັນຫຍັງ ລົດນະ ບໍ່ພິກບໍ່ປີ້ນອີ່ຫຍັງ. ເອົາໃໝ່ ຟື້ນລົງທ່າມັນການ ການຈະນະບູລີ. ທຸກຄົນ ຕອນນີ້ກະເດີນທາງມາຮອດສາງເຂົ້າບ່ອນທີ່ຊິຕັກບ່ອນທີສອງແລ້ວເນາະ. ຕອນນີ້ກະຈອດລົດຖ້າ ສັ່ງລົດແລ້ວລຽບຮ້ອຍເນາະ. ມາຮອດຕອນເວລາ 4 ໂມງ 10 ນາທີເນາະ. ຕອນນີ້ກະ 4 ໂມງເຄິ່ງລະ ກະຖ້າເຂົາເຈົ້າປ່ຽນນ້ຳມັນເຄື່ອງພຸ້ນນະ ປ່ຽນນ້ຳມັນເຄື່ອງລົດຕັກພຸ້ນນະ. ໂອ້ຍ ພີ່ນ້ອງເອີຍ ຊົ່ວຊິແລ້ວນະເນາະ. ແດດກະຮ້ອນຄັກ ຮ້ອນແນ່ ຮ້ອນຈັດນະ. ຊິຕັກຢູ່ນີ້ ພໍເມືອ ແລ້ວແລ້ວລະ ຄິດວ່າເພິ່ນກະສະຕາດເຄື່ອງແລ້ວ ສະຕາດເຄື່ອງລົດຕັກແລ້ວທຸກຄົນ. ທຸກຄົນ ເປັນຈັ່ງໃດ ດຽວສາວລາວຄ່ອຍອັບເດດໃຫ້ເບິ່ງອີກລອບໜຶ່ງເດີ. ທຸກຄົນ ຕອນນີ້ກະຕັກເຂົ້າແລ້ວລຽບຮ້ອຍ ສັ່ງອອກ ກຳລັງຊິເດີນທາງກັບອຸດອນ. ຕອນນີ້ເວລາ 11 ໂມງ 57 ນາທີເນາະ. ໄປ ກັບເມືອນຳກັນ ເດີນທາງປອດໄພ. ຫັ້ນນະ ຕັກຢູ່ນີ້ ເທດສະບານໜອງຫຼວງ ຢູ່ໜ້າເທດສະບານໜອງຫຼວງ. ຄົນ. ໂຄ້ງອີ່ຫຍັງ ໂຄ້ງເຮັດ ເປັນຕາຢ້ານ. ລະວັງຊ້າງປ່າ. ອໍ ຍົກລໍ້ຊິ. ໂອ້ຍ ຍົກອີ່ຫຼີນະ. ແຍະໆເລີຍ ຕໍ່ ເຮັດງານນຳມຶງ. ອ້າວ ເຂົ້າເຂດປະຈັກແລ້ວພີ່ນ້ອງນະ. ໄປ 17 ໂລຕິ ຕາງນີ້ ແຕ່ນີ້ຮອດພຸ້ນ ຮອດອຳເພີ 17 ກິໂລເມດ 17 ກິໂລແມັດ. ທຸກຄົນ ຕອນນີ້ກະເດີນທາງມາຮອດສາງເຂົ້າວົງນຸລັກ ອຸ້ມຈັນແລ້ວເປັນທີ່ລຽບຮ້ອຍ ໃນເວລາທ່ຽງ 55 ນາທີເນາະ ນະ. ໄປ ດຽວສາວລາວຈະໄປກິນກ໋ວຍຕຽວເນາະ ຈະໄປກິນເຂົ້າຖ້າບ່າວກຸ້ງ ໃຫ້ບ່າວກຸ້ງດຳເຂົ້າລົງ ແລ້ວກະຊິຕັກເຂົ້າຂຶ້ນລົດເນາະ ແລ້ວກະຊິໄປຂາຍຢູ່ທີ່ໃສນໍ? ເພິ່ນບໍ່ທັນໄດ້ບອກດອກ ແຕ່ວ່າຄິດກ່ອນ ຖ້າໄດ້ໄປນີ້ກະຄິດວ່າຊິໄດ້ໄປຂາຍຢູ່ທີ່ກຸມພະວາເນາະ ອຳເພີກຸມພະວາປີ. ເພິ່ນນະ ກຳລັງພາກັນເກັບແຍງ. ອ້າວ ຊ່ອຍເກັບແຍງ. ເອົາ ໄປລະທຸກຄົນ ດຽວສາວລາວຂໍຕົວໄປກິນກ໋ວຍຕຽວຢູ່ຂ້າງໆນີ້ແຫຼະ ຮ້ານແມ່ໄລເນາະ ຢູ່ຂ້າງໆສາງນີ້ແຫຼະທຸກຄົນ ລາວເຮັດແຊບໆ. ໄປ ກິນນຳກັນ. ມາ ມາ ມາແລ້ວ ມາແລ້ວ ວຸ້ນເສັ້ນ ວຸ້ນເສັ້ນພິເສດ. ມາເດີ ມາເດີ. ທຸກຄົນ ຫຼັງຈາກທີ່ກິນກ໋ວຍຕຽວແລ້ວເນາະ ສາວລາວກະຄິດວ່າຊິໄດ້ໄປຂາຍເຂົ້າເນາະ ຄິດວ່າຊິໄດ້ຕັກເຂົ້າຢູ່ສາງໄປຂາຍຢູ່ກຸມພະວາ. ບາດນີ້ປ່ຽນແຜນໃໝ່ເນາະ ໄດ້ມາຕັກເຂົ້າຢູ່ໜອງຫານເນາະທຸກຄົນ ຢູ່ອຳເພີໜອງຫານ ກຳລັງຕັກຂຶ້ນລົດ. ມາຮອດແຕ່ດົນແລ້ວແຫຼະ ກິນເຂົ້າແລ້ວເນາະ ບ່າວກຸ້ງກະບໍ່ໄດ້ກິນນຳ ກະເລີຍຊື້ຕຳບັກຫຸ່ງມາກິນນຳ. ຕອນນີ້ກະເວລາບ່າຍ 2 ໂມງ 51 ນາທີເນາະ ຕັກເຂົ້າ ຖ້ຽວທີສອງທຸກຄົນ ຕັກເຂົ້າໄປລົງສາງເຂົ້າຄືເກົ່າ ໄປດຳລົງ. ມື້ນີ້ໄດ້ຮັບພາລະກິດຖອຍເຂົ້າ ຖອຍເຂົ້າໄປດຳລົງສາງເນາະ. ໃກ້ຊິແລ້ວແລ້ວແຫຼະທຸກຄົນ ເພາະວ່າຕັກແຕ່ດົນແລ້ວ ມາຮອດຕັ້ງແຕ່ບ່າຍ 2 ພຸ້ນແຫຼະເນາະ. ຕອນນີ້ບ່າຍ 2 ຈະບ່າຍ 3 ແລ້ວ. ຈັ່ງໃດດຽວສາວລາວຄ່ອຍອັບເດດໃຫ້ເບິ່ງອີກລອບໜຶ່ງເດີ. ວິທີເກັບບັກມ່ວງ ລັກແຕ່ບັກມ່ວງ ໄປໃສກໍໄດ້. ເອົາໄວ້ນີ້ລະ ເອົາ ໂອ້ຍ ລັກແຕ່ໝາກມ່ວງ ອາຊີບລັກໝາກມ່ວງ. ມີໜ່ວຍໜຶ່ງມັນຫຼົ່ນປຸກ. ແມ່ນ ນັ້ນມັນຕົກຢູ່ຫັ້ນ ມະລິ 22 ບາດບໍ່? ເທົ່າໃດ? ສະລະບຸລີ 12 ບາດ ໝື່ນລະ 222 ບາດ ກັບ 12 ກິໂລ. ບໍ່ຮູ້ເລື່ອງເດ້. ໂອ້ ປາດ ປາດ ຄືຫຼາຍແທ້ເຂົ້າເພິ່ນ. ພໍ່ກຸງກຳລັງຈະໄປເອົາບິນ ບິນນ້ຳໜັກ ເຮັດໝາກມ່ວງເຫ່ຍໜ່ວຍໜຶ່ງກໍບໍ່ໄດ້ ຍ່າງໄປເອົານະ. ດົກ ດົກໝາກມ່ວງນີ້ ຢູ່ຕິດກັບຕາຊັງ ທັງຊັງລົດ ທັງລັກໝາກມ່ວງ ນັ້ນ. ໝາກມ່ວງນີ້ມັນມັນແລ້ວທຸກຄົນ ມື້ນັ້ນແຊບແລ້ວ ມັນກຳລັງຊິສຸກນະ. ທຸກຄົນ ມື້ນີ້ພາລະກິດຂອງເຮົາກະໃກ້ຊິເສັດສິ້ນແລ້ວເນາະທຸກຄົນ ໃກ້ຊິແລ້ວແລ້ວ ກຳລັງຈະເອົາລົດເມືອພຸ້ນລະ ອຸດອນທານີເນາະ ວົງນຸລັກ ອຸມຈານພຸ້ນລະພີ່ນ້ອງ. ຕອນນີ້ພາກັນມາຕັກເຂົ້າຢູ່ອຸມຈານ ຢູ່ວົງນຸລັກ ໜອງຫານເນາະ ເປັນສາງຂອງພໍ່ເນາະ ພໍ່ເຖົ້າແກ່ນັ້ນແຫຼະ. ມື້ເຊົ້ານີ້ກໍໄປຕັກຢູ່ສາງນ້ອງສາວ ນ້ອງສາວຂອງເຖົ້າແກ່ເນາະ ຢູ່ໜອງຫຼັກເນາະທຸກຄົນ. ທຸກຄົນ ດຽວຄລິບນີ້ສາວລາວຂໍຕົວລາທຸກຄົນໄປກ່ອນເດີ ເອົາໄວ້ພົບເຈີກັນໃນຄລິບໜ້າ. ສະບາຍດີ. ນອນຕື່ນຄິ້ວເຫ່ຍເບິດ.